ໂອເຄ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍຈະກັບມາຣີວິວເຄື່ອງຄືເກົ່າເດີ. ມື້ນີ້ກໍຈະມາຣີວິວລຸ້ນຄອນໂດເນາະ. ລຸ້ນນີ້ຈະເປັນລຸ້ນຄອນໂດ ລາວຍາວ 35 ເຊັນເນາະ ຕົວນີ້. ສ່ວນເກັບສຽງກໍຈະເປັນລຸ້ນບູສແນວເນາະ ບູສແນວ. ກ້ອງດິສຄັຟເວີຣີເດີ ຂະຫຍາຍຕາມຊູມ ມີໄຟໃນເລນເນາະ. ສ່ວນຖັງກໍຈະປະກອບເປັນຖັງອາລູເນາະ ອາລູກ້ອນຕັດ. ຕົວນີ້ຈະເປັນຂະໜາດ 0.45 ເດີ. ຈະເປັນລຸ້ນຄອນໂດອິນໂດເນເຊຍເນາະ ຕົວນີ້ອິນໂດເນເຊຍ. ລາວກໍຮັບປະກັນເນາະ ລາວດີ 100% ເນາະ. ລາວຕົວນີ້ຈະເປັນລາວອິນໂດຄືກັນເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາໄດ້ເລີຍ. ເຄື່ອງຮ້ານເຮົາມີພ້ອມສົ່ງເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍຕິດຕໍ່ເຂົ້າມາໄດ້ເລີຍ. ສ່ວນວາວກໍຈະເປັນວາວຄາລິແກັດເນາະ ລຸ້ນດີເດີ ທົນທານຕົວນີ້. ຄອນໂດຕົວນີ້ນ້ຳໜັກເບົາເນາະ ເບົາ ເຂົ້າປ່າສະດວກເນາະ. ເລື່ອງພົກພາກໍງ່າຍເນາະ ປົດເກັບສຽງ ປົດທາງອອກກໍປະມານຄືບປາຍໜ້ອຍໜຶ່ງເນາະ ຄືບປາຍໜ້ອຍໜຶ່ງ ເກືອບສອງຄືບກໍຍາວກັນເນາະ. ອັນນີ້ກໍຄືບປາຍໜ້ອຍໜຶ່ງ. ຄັນວ່າລູກຄ້າຜູ້ໃດທີ່ສົນໃຈຄອນໂດກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍເດີ. ເຄື່ອງຮ້ານເຮົາມີພ້ອມສົ່ງເນາະ. ຄັນວ່າຢາກໄດ້ຕົວຍາວຕົວສັ້ນກໍມີພ້ອມສົ່ງເນາະ. ຕົວລາວ 25 ເຊັນກໍມີເນາະ. ລາວ 25 ເຊັນກໍ ລາວກໍຈະຮອດປະມານນີ້ເລີຍເດີ ປະມານນີ້ເລີຍ. ສ່ວນລາວ 50 ກໍມີຄືກັນ ລາວ 50 ກໍ ລາວກໍປະມານນີ້ເລີຍ. ຕໍ່ເກັບສຽງອີກກໍຍາວໄປໜ້ອຍໜຶ່ງ ແຕ່ມັນກໍບໍ່ຍາວເທົ່າໃດເນາະ. ໂອເຄ ຄັນວ່າລູກຄ້າຜູ້ໃດທີ່ສົນໃຈຄອນໂດກໍໂທມາຫາໄດ້ເລີຍເດີ. ຕົວຍາວ ຕົວສັ້ນ ຕົວກາງກໍມີພ້ອມສົ່ງເນາະ.